ໄດ້ຮັບກາບອາລາທະນານິມົນມາ ເອີ້ນວ່າມາໃຫ້ໂອວາດ ມາໃຫ້ທຳມະ ຫຼືວ່າມາເວົ້າສູ່ຟັງ ເປັນຂໍ້ຄິດໃນບາງສິ່ງບາງຢ່າງ ເພື່ອນຳເອົາໄປປະພຶດປະຕິບັດ. ສາມະເນນກໍດີ ແມ່ຂາວແມ່ຊີ ພໍ່ອອກແມ່ອອກເຮົາກໍດີເດີ. ສະນັ້ນການປະພຶດທຳ ການປະຕິບັດທຳເນາະ ຍາທ່ານກໍຢາກຕັ້ງໂຈດ ຕັ້ງຄຳຖາມຂຶ້ນວ່າ ແມ່ອອກເຮົາກໍດີ ພໍ່ອອກເຮົາກໍດີ ທີ່ໄປປະພຶດປະຕິບັດທຳຢູ່ເນາະ ເຮົາເຄີຍຕັ້ງໂຈດ ຕັ້ງຄຳຖາມກັບເຮົາວ່າ ເຮົາໄປປະຕິບັດທຳເພື່ອຫຍັງ? ເຄີຍຕັ້ງໂຈດ ຕັ້ງຄຳຖາມໃຫ້ໂຕເອງຢູ່ບໍ່ ພໍ່ແມ່? ວ່າເຮົາໄປປະຕິບັດທຳນີ້ເພື່ອຫຍັງ? ເພື່ອອີ່ຫຍັງເຮົາຈຶ່ງໄປປະຕິບັດທຳເນາະ? ນີ້ ຄັນເຮົາຕັ້ງໂຈດ ຕັ້ງຄຳຖາມ ຖາມໂຕເອງ ແລ້ວເຮົາຊິໄດ້ແມ່ອອກ ເຮົາຊິໄດ້ຄຳຕອບ. ເມື່ອມັນມີໂຈດ ມີຄຳຖາມຂຶ້ນມາແລ້ວ ແລ້ວເຮົາຊິໄດ້ຄຳຕອບ ແລະ ເຮັດໃຫ້ຄຳຕອບນັ້ນມັນ ເອີ້ນວ່າມັນກະຈ່າງເນາະ ມັນກະຈ່າງແຈ້ງເດ້. ເຫັນບໍ່? ຢູ່ໃນອານິສົງຂອງການຟັງເທດນະ ມັນມີຢູ່ຫ້າຂໍ້. ແມ່ອອກ ພໍ່ອອກເຮົາຈື່ຢູ່ບໍ່? ອານິສົງຂອງການຟັງເທດ ມັນມີໄດ໋ ແຕ່ວ່າເຮົາຊິຈື່ ເຮົາຊິຈຳ ເຮົາຊິໄດ້ຢູ່ບໍ່ເນາະ? ອັນນີ້ແຫຼະ ໃຫ້ເຮົາຈື່ວ່າອານິສົງ ມັນໄດ້ອານິສົງ ແມ່ອອກ ການຟັງເທດນັ້ນ ບໍ່ວ່າແຕ່ຟັງເທດ ແລະ ໄປຟັງຫຍັງກໍຢ່າ ຄັນເຮົາຕັ້ງໃຈຟັງແລ້ວ ມັນຊິໄດ້ອານິສົງ. ອານິສົງກໍຄືປະໂຫຍດນັ້ນແຫຼະ ແມ່ອອກ ເຮົາຊິຮູ້ ເຫັນບໍ່? ອານິສົງຫ້າຂໍ້ ໜຶ່ງ ໄດ້ຟັງຫຍັງແມ່ອອກ? ໄດ້ຟັງສິ່ງທີ່ບໍ່ເຄີຍໄດ້ຟັງ ເພິ່ນວ່າເນາະ. ເພາະວ່າເຮົາໄດ້ໄປຟັງ ໄດ້ຟັງຫຍັງກໍຢ່າ ວຽກບ້ານການເມືອງ ຫຼືໄປຟັງເທດຟັງທຳອີ່ຫຍັງ ຄັນເຮົາໄປຟັງເລື້ອຍ ບາງເທື່ອກໍໄດ້ຟັງສິ່ງໃໝ່ໆ ຫົວຂໍ້ທຳໃໝ່ໆ ອາຈານນັ້ນເທດ ຍາທ່ານອົງນັ້ນເທດ ຫຼວງພໍ່ນັ້ນຫຼວງພໍ່ນີ້ເທດ ໂອ້ ເຮົາກໍບໍ່ເຄີຍໄດ້ຟັງເດ້ ຫົວຂໍ້ທຳຂໍ້ນີ້ເນາະ. ນັ້ນໄດ້ຟັງສິ່ງໃໝ່ໆ ເພິ່ນເອີ້ນວ່າເນາະ. ບາດນີ້ສອງແມ່ອອກ ສິ່ງທີ່ເຄີຍໄດ້ຟັງແລ້ວມາອີກ ຍິ່ງເຮັດໃຫ້ເຮົາແຈ້ງຂຶ້ນ ເຂົ້າໃຈຂຶ້ນຕື່ມ. ນັ້ນ ອັນນີ້ຄືອານິສົງຂໍ້ທີສອງ ວ່າສິ່ງທີ່ເຮົາເຄີຍໄດ້ຟັງແລ້ວ ມັນກໍໄດ້ຟັງອີກ ມັນກໍຍິ່ງເຮັດໃຫ້ເຮົາເຂົ້າອົກເຂົ້າໃຈເຂົ້າໄປຕື່ມອີກເດ້. ໂຕທີສາມເອີ້ນວ່າເຮັດຫຍັງ? ຄັນເຮົາຟັງຢ້ຳອີກໂຕເກົ່າ ເຮັດໃຫ້ຈິດໃຈຂອງເຮົານີ້ເອີ້ນວ່າບັນເທົາ ບັນເທົາ ຄາຍຄວາມສົງໄສ ມັນກະຈ່າງເນາະ. ການຟັງເລື່ອງເກົ່າໆ ຢ່າໄປເວົ້າວ່າ ໂອ້ຍ ເທດແຕ່ເລື່ອງເກົ່າ ເວົ້າແຕ່ເລື່ອງເກົ່າ ແຕ່ບາງເທື່ອເຮົາຟັງໄປແລ້ວມັນລືມເນາະ ຟັງໄປແລ້ວມັນບໍ່ຈື່ ຫຼືວ່າຍັງສົງໄສຢູ່. ຄັນເຮົາໄດ້ຟັງຄ້ຳຕື່ມອີກເທື່ອທີສອງນີ້ ມັນຈະເຮັດໃຫ້ຈິດຂອງເຮົານີ້ເອີ້ນວ່າບັນເທົາຄວາມສົງໄສ ເຮັດໃຫ້ຄວາມສົງໄສຂອງເຮົານີ້ມັນກະຈ່າງຂຶ້ນເດ້. ບັດນີ້ຂໍ້ທີສີ່ ແມ່ອອກ ອານິສົງຂອງການຟັງທຳ ເປັນສຳມາທິດຖິ ທິດຖິແປວ່າຄວາມເຫັນແມ່ນເນາະ, ສຳມາສິ່ງທີ່ຖືກຕ້ອງ ເຮັດໃຫ້ຄວາມເຫັນຂອງເຮົານີ້ມັນຖືກຕ້ອງ. ບໍ່ເຂົ້າໃຈຜິດເນາະ, ບໍ່ຟັງໃນສິ່ງທີ່ຜິດ. ອັນນີ້ເອີ້ນວ່າເປັນສຳມາທິດຖິ ເກີດປັນຍາ. ເຫັນບໍ່? ຂໍ້ທີສີ່ ເອີ້ນວ່າເປັນສຳມາທິດຖິ. ໂອ້ ສິ່ງທີ່ເຮົາເຂົ້າໃຈຜິດຜ່ານມານີ້ ໄດ້ມາຟັງອີກນີ້ນະ ໂອ້ ມັນກະຈ່າງແຈ້ງ ເກີດປັນຍາເຂົ້າອົກເຂົ້າໃຈ ເອີ້ນວ່າເປັນສຳມາທິດຖິ ເຫັນຖືກ. ຜ່ານມານີ້ເຮົາຍັງເຮັດຜິດຢູ່ເດ້ ເຮົາຍັງເຮັດຜິດຢູ່ເດ້ເນາະ. ນີ້ໆໆ ເຫັນວ່າຂໍ້ທີສີ່ ແມ່ນອານິສົງນະ ເປັນສຳມາທິດຖິ ເອີ້ນວ່າເຫັນຖືກຕ້ອງ. ໂຕສຸດທ້າຍ ຂໍ້ທີຫ້າ ເຮັດໃຫ້ຈິດຂອງເຮົານະ ເອີ້ນວ່າມັນແຈ່ມໃສແມ່ອອກ ມັນສະບາຍຂຶ້ນ ຈິດໃຈຟອງໃສ ບໍ່ມີເຂືອບແຄງອີ່ຫຍັງ. ນີ້ອານິສົງແມ່ອອກເດີ ຫຼັກເດ້ ໄດ້ອານິສົງ ຄັນເຮົາຕັ້ງໃຈຟັງນະ ໄດ້ອານິສົງເດ້. ບັດນີ້ ອັນນີ້ອານິສົງ ບັດນີ້ຫຼັກການແມ່ອອກ ບັດນີ້ຫຼັກການຂອງການຟັງເທດ ຫຼືຟັງທຳນະ ມັນມີຢູ່ສີ່ຫ້າຂໍ້ເດີ. ແລະແມ່ອອກເຮົານີ້ ມັນຊິຕົກຢູ່ໃນຂໍ້ໃດ? ພໍ່ອອກເຮົານີ້ ຟັງເບິ່ງ ອາຈານຍາທ່ານຊິເວົ້າ ຢູ່ໃນຫ້າຂໍ້ຫຼັກຂອງການຟັງທຳ. ແມ່ອອກນະ ມັນຊິຕົກຢູ່ຂໍ້ໃດ ແຕ່ລະຂໍ້ ແຕ່ລະຄົນນະ. ໜຶ່ງ ຟັງເອົາບຸນ ຟັງເອົາບຸນເນາະ ເຂົ້າໃຈບໍ່ເຂົ້າໃຈ ແຕ່ວ່າແບບນີ້ແຫຼະ ຄືຊື່ເຮົາມານັ່ງແບບນີ້ນະ ຈູເນນເທນທ້າວອອງຕົນຍາດໂຍມ ໄດ້ຟັງແລ້ວມີຄວາມສຸກ ຈິດໃຈຂອງເຮົາຈົນໄດ້ປອດໂປ່ງຜ່ອງໃສລະເນາະ. ເວົ້າຂໍອະໄພນຳ ຄັນເຮົາຕາຍຊ່ວງນີ້ນະແມ່ອອກ ຈິດຂອງເຮົາ ຫຼືວ່າເຮົາດັບຈິດຊ່ວງນີ້ໄປ ເວລາຈິດເຮົານີ້ນະ ມັນບໍລິສຸດ ຈິດເປັນກຸສົນຕອນນີ້ ມັນເປັນບຸນ. ຕາຍໄປຈິດຊ່ວງນີ້ນະ ຖ້າເຮົາດັບຈິດ ເຮົາຕາຍໄວ້ໃນຊ່ວງນີ້ນະ ໝາຍຄວາມວ່າ ສຸຄະຕິເປັນທີ່ໄປເລີຍແມ່ອອກ. ຈິດເຮົາບໍລິສຸດຕອນນີ້ ມັນບໍ່ໄດ້ຄິດຫຍັງເດ້ແມ່ອອກ ຕອນນີ້ນະ ຈິດເຮົາມັນເປັນກຸສົນ ມັນເປັນບຸນ. ນີ້ເຮົາໄດ້ບຸນ ຊິເຂົ້າໃຈຫຼືບໍ່ເຂົ້າໃຈ ອັນນັ້ນເລື່ອງໜຶ່ງ ແຕ່ວ່າ ໜຶ່ງ ຟັງເອົາບຸນ ໝາຍຄວາມວ່າຈິດມັນສະບາຍ ຈິດມັນມີຄວາມສຸກ ຈິດມັນສະຫງົບ ຈິດມັນບໍ່ຟຸ້ງຊ່ານ ຈິດມັນສະບາຍ ສະບາຍຈັ່ງນີ້ນະ. ອາດຈະຟັງໄປ ຊິເຂົ້າໃຈບໍ່ເຂົ້າໃຈ ຂໍ້ອັດຂໍ້ທຳຫຍັງ ແຕ່ວ່າມັນໄດ້ຟັງແລ້ວ ຈິດມັນສະຫງົບ ຈິດມັນເປັນກຸສົນ ມັນບໍ່ເປັນອະກຸສົນເດ້. ຖ້າເຮົາຕາຍໄປປຶບ ຊ່ວງນີ້ນະ ເວລານີ້ນະ ຈິດມັນເປັນບຸນນະ ສຸຄະຕິເປັນທີ່ໄປເລີຍແມ່ອອກເນາະ ນະ. ອັນນີ້ຂໍ້ທີໜຶ່ງແມ່ອອກ ຫຼັກການຂອງການຟັງທຳ. ຂໍ້ທີສອງ ຟັງເອົາຄວາມຮູ້ ຫຼັກການຟັງທຳນະ ຟັງເອົາຄວາມຮູ້. ຟັງແນວໃດ? ຟັງເອົາຄວາມຮູ້. ເຂົ້າໃຈຢູ່ບໍ່ ແມ່ອອກ? ຟັງແນວໃດ? ຟັງເອົາຄວາມຮູ້. ເມື່ອກີ້ນີ້ຍາທ່ານເວົ້າວ່າຟັງເອົາບຸນ ບັດນີ້ຟັງເອົາຄວາມຮູ້. ຟັງຄວາມຮູ້ນີ້ໃສ່ຫຍັງ? ສຸ ຈິ ປຸ ລິ ເຂົາເອີ້ນວ່າຄາຖາ ຄາຖາຮຽນໜັງສືເນາະ ຄາຖາພຸດທະເຈົ້າ ໃສ່ຫຼັກການວ່າ ສຸ ຈິ ປຸ ລິ ເວລານັ່ງຟັງເທດນະ ສຸນີ້ຟັງຄັກໆ ແມ່ອອກ ເພິ່ນເທດເລື່ອງຫຍັງ ເພິ່ນເວົ້າອີ່ຫຍັງ ນະ ຟັງ ນັ່ງຟັງ ໃຄ່ຄວນຕຶກຕອງນະ. ສຸ ແປວ່າຟັງ ສຸຈິ ແມ່ອອກ ຟັງແລ້ວກໍຄິດນຳໄດ໋ ບາດນີ້ແມ່ອອກ ຄິດໃຄ່ຄວນເນາະ ຟັງແລ້ວລະຄິດໃຄ່ຄວນຕຶກຕອງ ຫາເຫດຫາຜົນ ຫາຫຼັກຖານຂໍ້ມູນ ສິ່ງທີ່ເພິ່ນເທດແລ້ວລະ ປະ ມັນແມ່ນຫຼືບໍ່ແມ່ນ ແຕ່ຄິດ ໂຕນີ້ຈິດຂອງເຮົານີ້ຄິດເນາະ ແຕ່ບໍ່ທັນຟ້າວວ່າເຊື່ອ ຟັງແລ້ວກໍຄິດໃຄ່ຄວນຕຶກຕອງ ຫາເຫດຫາຜົນ ແນ່ ຄິດຄັກແລ້ວນີ້ ປາ ເພິ່ນເວົ້ານີ້ຍັງບໍ່ເຂົ້າໃຈຢູ່ ຄິດແລ້ວ ຟັງແລ້ວ ຄິດແລ້ວ ຍັງບໍ່ອອກ ຍັງບໍ່ຫຍັງຢູ່ ປຸດສານັ້ນແມ່ອອກ ຖາມແມ່ອອກ ນີ້ຟັງເອົາຄວາມຮູ້ນະ ຖາມ ມັນວ່າແນວໃດ ອັນນີ້ກໍນ້ອຍແລ້ວຍັງສົງໄສຢູ່ນະ ນີ້ນະ ຍາທ່ານເວົ້າ ຍາທ່ານເທດ ອາຈານເທດນີ້ກໍນ້ອຍຍັງສົງໄສຢູ່ນະ ໂຕນີ້ອະທິບາຍໃຫ້ຂ້ານ້ອຍຟັງຕື່ມເບິ່ງເດີເນາະ ຊັ້ນນະ ນັ້ນນີ້ປຸນີ້ຖາມ ເອີ້ນວ່າສົນທະນາເນາະ. ໂຕສຸດທ້າຍ ລິ ແມ່ອອກ ລິຂະນະ ລິຂະ ຫາບິກ ຫາຕຳລາ ວ່າມັນສົງໄສກັນລືມ ບັນທຶກໄວ້ ກັນລືມເດ້ນີ້ ຈົດໄວ້ ບັນທຶກໄວ້ ນີ້ຟັງເອົາຄວາມຮູ້ ໝາຍຄວາມວ່າຕ້ອງມີບິກ ມີກະດາດ ບັນທຶກໄວ້ ຢ່າມັນລືມ. ຄັນຟັງໄປຊື່ໆ ບັກດົນໄປໜຶ່ງໄປ ບາງເທື່ອກັບບ້ານໄປມັນລືມເດ້ແມ່ອອກ ລືມແລ້ວ ບະ ຄືຈື່ຢູ່ນະ ຄືອັນນັ້ນຢູ່ ບັດກັບເມືອຮອດເຮືອນ ບາດ ອໍ ຄຶດເດີ ຈັ່ງໃດຄຶດກໍບໍ່ອອກ ວ່າຫຍັງແນ່ນໍ ບາດເພິ່ນເວົ້ານັ້ນນະ ເດ້ໆ ເພື່ອວ່າກັນລືມ ເຮັດຫຍັງ ຂຽນໄວ້ເນາະ ນັ້ນ ນີ້ແມ່ອອກ ໂຕນີ້ຟັງເອົາຄວາມຮູ້ເນາະ ຟັງຄວາມຮູ້ນີ້ ຈົດບັນທຶກກັນລືມເນາະ. ໄປໃສກະຢ່າແມ່ອອກ ເອົາປຶ້ມເອົາສໍໃສ່ສະໝຸດ ເປັນຫຍັງມັນໃສ່ຖົງໃສ່ໄຖ່ໄປນະແມ່ອອກເດີ ໄປຟັງເທດຟັງທຳ ບາ ໄປຟັງແລ້ວເຫັນຍາທ່ານອົງນີ້ເທດ ເຫັນອາຈານອົງນີ້ເທດ ເຫັນພະອົງນີ້ເທດ ຈົດໄວ້ ເພິ່ນບັນທຶກໄວ້ ປະ ເພິ່ນເວົ້າເລື່ອງຂໍ້ອັດຂໍ້ທຳຢູ່ໃນສູດນັ້ນ ຢູ່ໃນໂຕນີ້ເນາະ ບັນທຶກໄວ້ແຫຼະ ເອົາໄປຄົ້ນບາດນີ້ ມັນແມ່ນຫຼືບໍ່ແມ່ນ ເພິ່ນອ້າງຄຳພີຕີກາຂໍ້ນັ້ນຂໍ້ນີ້ ຈົດໄວ້ ເຮົາສົນໃຈເດ້ຂໍ້ນີ້ ບາງເທື່ອເພິ່ນເທດໄວ້ນະ ມັນຖືກກັບກິເລດເຮົາໃດ ມັນຕຳກັບກິເລດເຮົາໃດ ບາງເທື່ອ ຫຼືມັນ ປະ ມັນຖືກໃຈເຮົາ ຈົດໄວ້ເນາະ. ອັນນີ້ເພື່ອເຮົາຈະໄດ້ຄວາມຮູ້ນີ້ ບໍ່ເຂົ້າໃຈນີ້ໄປຄົ້ນຕໍ່ ນີ້ ອັນນີ້ຄືຟັງຄວາມຮູ້ແມ່ອອກເດີ. ໂຕທີສອງ ໂຕທີສາມແມ່ອອກ ຫຼັກຂອງການຟັງທຳນະ ຟັງຕາມອຸປະນິດໄສເຄີຍຟັງ. ແບບໃດອຸປະນິດໄສເຄີຍຟັງ? ຮູ້ຢູ່ບໍ່ແມ່ອອກ? ຟັງເທດຕາມອຸປະນິດໄສເຄີຍຟັງ. ຟັງແນວໃດ? ບໍ່ສົນໃຈ ລົມກັນຊະ ບາງເທື່ອເຮົາຟັງເທດ ສົນທະນາກັນຊະ ໄປວົນເລື່ອງອື່ນຊະ ສົນທະນາກັນຊະ ຫຼືບາງຄັ້ງກໍຫາວນອນຊະ ໄປແບບນີ້ນະ ຫຼືວ່າຟັງເທດທາງກໍລົມກັນເລື່ອງອື່ນຊະ ເວລາຟັງເທດບໍ່ສົນໃຈ ນີ້ໆ ຟັງຕາມອຸປະນິດໄສ ຟັງພໍແລ້ວຮີດ ຊິເຂົ້າອົກເຂົ້າໃຈບໍ່ແລະ ຟັງຕາມອຸປະນິດໄສ ເພິ່ນເຄີຍຟັງເທດກໍຟັງ ຟັງຢູ່ຫັ້ນແຫຼະ ໄປແບບນີ້ນະແມ່ອອກ ເຂົ້າອົກເຂົ້າໃຈຫຍັງບໍ່ ບໍ່ໄດ້ນະ ຟັງຕາມເຄີຍຟັງ ເອີ້ນວ່າອຸປະນິດໄສເຄີຍຟັງ. ນີ້ ໂຕທີສີ່ແມ່ອອກ ຫຼັກຂອງການຟັງທຳ ຂໍ້ທີສີ່ນີ້ ນີ້ ໂຕນີ້ສຳຄັນແມ່ອອກເດີ ຂໍ້ທີສີ່ນີ້ ຟັງແລ້ວ ໄປຮຽນແລ້ວ ຮູ້ແລ້ວເນາະ ເຂົ້າໃຈແລ້ວ ເອົາໄປປະຕິບັດເນາະ. ຂໍ້ໂຕທີສີ່ນີ້ ໃຫ້ເອົາໄປປະຕິບັດ. ຈື່ຊື່ໆກໍບໍ່ໄດ້ຜົນເດ້ແມ່ອອກ ເຂົ້າໃຈກໍຍັງບໍ່ໄດ້ຜົນ. ຮູ້ເກັ່ງສະຫຼຽວສະຫຼາດປານໃດກໍຢ່າ ເຮົາຊິຮຽນມາສູງສົ່ງປານໃດກໍຢ່າ ຮູ້ໝົດໂລກຈັກກະວານອັນນີ້ນະ ຕັ້ງແຕ່ທ້ອງຟ້າຈົນຮອດລົງພື້ນມະຫາສະໝຸດພຸ້ນ ຮູ້ໝົດ ແຕ່ບໍ່ໄດ້ເອົາໄປປະຕິບັດ ບໍ່ມີປະໂຫຍດເລີຍ. ຈັ່ງນັ້ນຂໍ້ໂຕທີສີ່ນີ້ ໃຫ້ເອົາໄປປະຕິບັດ. ຮູ້ກໍດີ ເຂົ້າໃຈກໍດີ ເຫັນແລ້ວກໍດີ ໃຫ້ເອົາໄປປະຕິບັດ. ເຮົາຈັ່ງຊິຮູ້ມັນຖືກ ມັນຜິດ ມັນແມ່ນ. ນີ້ຄືຫຼັກຂອງພຸດທະເຈົ້າສອນ ໃຫ້ເອົາໄປປະຕິບັດ. ເຊັ່ນ ຍາທ່ານຍົກຕົວຢ່າງ ເຊັ່ນ ຄືສິນຫ້າໄປແບບນີ້ນະ ເຮົາທ່ອງໄດ້ໝົດເກືອບວ່າທຸກຄົນນະ. ອັນທ່ອງໄດ້ ເລົ່າໄດ້ ແຕ່ອັນນັ້ນນະ ດີບໍ່? ດີ ບໍ່ແມ່ນບໍ່ດີເດ້ແມ່ອອກ. ແມ່ອອກເວົ້າໄດ້ໝົດທຸກຄົນນະວ່າ ສິນຫ້າ ປານາ ອະທິນນາ ກາເມ ມຸສາ ສຸລານະ ດີບໍ່ດີ? ຈື່ບໍ່ຈື່? ຈຳບໍ່ຈຳ? ໄດ້ບໍ່ຄວາມຮູ້? ໄດ້. ແຕ່ວ່າຖ້າເຮົາຮັບສິນຫ້ານັ້ນ ຮັບຢູ່ມື້ໜຶ່ງສາມສີ່ເທື່ອກໍ ແຕ່ວ່າຖ້າເຮົາບໍ່ໄດ້ໄປປະຕິບັດນີ້ ບໍ່ມີປະໂຫຍດອີ່ຫຍັງເລີຍ. ນັ້ນ ເລົ່າໄດ້ ຮຽນໄດ້ ຮູ້ໄດ້ ແຕ່ບໍ່ໄດ້ເອົາໄປປະຕິບັດນີ້ ນີ້ ເຊັ່ນຍົກຕົວຢ່າງຄືສິນຫ້ານີ້ ຄັນເຮົາຮູ້ແລ້ວ ເຂົ້າໃຈແລ້ວ ໂອ້ ແມ່ນ ເອົາໄປປະຕິບັດ. ສະນັ້ນເຮົາຮັບສິນນີ້ນະ ແມ່ອອກ ແຕ່ລະເທື່ອ ແຕ່ລະເທື່ອ ພະພຸດທະເຈົ້າເພິ່ນໃຫ້ເຮົາເອົາໄປປະຕິບັດໄດ໋. ຮັບຫຼືບໍ່ຮັບກໍຢ່າ ແຕ່ຖ້າວ່າເຮົາເຮັດດີຢູ່ລະ ເຮັດດີທາງກາຍທາງວາຈາ ຮັກສາສິນຢູ່ແລ້ວ ບໍ່ຫາແຕ່ຊິໄປຂໍນຳຍາທ່ານ ໄປຂໍນຳຍາຄູດອກ. ຄັນເຮົາສະມາທານມື້ໜຶ່ງເທົ່າໃດລົບ ແຕ່ວ່າປະຕິບັດບໍ່ໄດ້ ກໍຄືເກົ່າ ບໍ່ມີປະໂຫຍດເນາະ. ນີ້ ຕົວຂໍ້ທີສີ່ ຄືເອົາໄປປະຕິບັດ. ບາດນີ້ຂໍ້ສຸດທ້າຍແມ່ອອກ ຫຼັກຂອງການຟັງທຳ ຂໍ້ທີຫ້າ ເຊັກຜົນຂອງການຟັງ ເຊັກຜົນຂອງການປະພຶດປະຕິບັດເນາະ. ເຊັກ ຫຼື ທົບທວນ ສະຫຼຸບວ່າຜ່ານມານີ້ນະ ນີ້ ຄືຍາທ່ານຕັ້ງໂຈດ ຕັ້ງຄຳຖາມໃຫ້ແມ່ອອກແຕ່ເບື້ອງຕົ້ນວ່າ ເຮົາປະຕິບັດທຳນີ້ເພື່ອຫຍັງ? ເພື່ອອີ່ຫຍັງ? ນີ້ ຍາທ່ານຈະວ່າກ່ຽວມາວ່າ ໂຕນີ້ສະຫຼຸບເອີ້ນວ່າເຊັກຜົນຂອງການປະພຶດການປະຕິບັດຂອງເຮົານີ້ນະ. ເຮົາເຂົ້າວັດຟັງທຳມາຫຼາຍ ຫຼາຍຄັ້ງຫຼາຍຄາວ ໄປປະພຶດປະຕິບັດອີ່ຫຍັງຢູ່ຫັ້ນຢູ່ນີ້. ບາດນີ້ສະຫຼຸບເບິ່ງແມ່ອອກ ເຊັກຜົນເບິ່ງ ສະຫຼຸບເບິ່ງວ່າເຮົາປະພຶດ ເຮົາປະຕິບັດມານີ້ ເຮົາໄດ້ຫຍັງ? ເຮົາເຂົ້າໃຈຫຍັງ? ເຮົາຮູ້ປານໃດ? ເຮົາເຂົ້າໃຈປານໃດ? ເຮົາປະພຶດປະຕິບັດໄດ້ສ່ຳໃດ? ເອີ້ນອັນນີ້ຄືເຊັກຜົນ ສະຫຼຸບຜົນ ທົບທວນຜົນຂອງການປະພຶດການປະຕິບັດຂອງເຮົາ ມັນດີຂຶ້ນ ຫຼືມັນຢູ່ເກົ່າ ຫຼືມັນຕ່ຳກວ່າເກົ່າອີກ? ນີ້ ຂໍ້ສຸດທ້າຍນີ້ ເອີ້ນ ໂຕນີ້ສຳຄັນແມ່ອອກເດີ. ເຮົາເຮັດຫຍັງກະຢ່າແຫຼະແມ່ອອກ ຄັນເຮົາບໍ່ສະຫຼຸບນີ້ ເຮົາບໍ່ຮູ້ມັນຫຼຸບທຶນ ຫຼືມັນໄດ້ກຳໄລ. ຊິເຮັດຫຍັງກໍຢ່າ ຖ້າເຮົາບໍ່ສະຫຼຸບນີ້ ເຮົາບໍ່ຮູ້ດອກແມ່ນ ວ່າເຮົາເຂົ້າອົກເຂົ້າໃຈ ເຮົາຫຍັງເລິກເຊິ່ງປານໃດເນາະ. ນີ້ ສະນັ້ນເຈົ້າວ່າຍາທ່ານຕັ້ງໂຈດຂຶ້ນມາວ່າ ເຮົາປະພຶດປະຕິບັດທຳນີ້ເພື່ອຫຍັງເນາະ. ອັນນີ້ຍາທ່ານຕັ້ງໂຈດໃນເບື້ອງຕົ້ນວ່າປະພຶດປະຕິບັດທຳນີ້ເພື່ອຫຍັງ? ເພື່ອຈິດໃຈຂອງເຮົານີ້ໃຫ້ມັນພົ້ນທຸກ ແມ່ນບໍ່ແມ່ອອກ? ຮະ? ປະຕິບັດທຳນີ້ເພື່ອໃຫ້ໃຈຂອງເຮົານີ້ພົ້ນທຸກ ເພື່ອໃຫ້ໃຈເຮົານີ້ພົ້ນທຸກໄດ້ ເຮົາປະພຶດປະຕິບັດນີ້ນະ. ບັດນີ້ໃຈພົ້ນທຸກ ມັນເປັນຈັ່ງໃດໃຈພົ້ນທຸກ? ຕັ້ງໂຈດເຂົ້າໄປອີກແມ່ນ ເພາະວ່າເຮົາປະຕິບັດທຳນີ້ເພື່ອໃຫ້ຈິດໃຈຂອງເຮົານີ້ພົ້ນຈາກຄວາມທຸກ. ເປົ້າໝາຍຂອງເຮົາມັນມີເປົ້າໝາຍເດ້ ເພື່ອໃຫ້ຈິດໃຈຂອງເຮົານີ້ພົ້ນຈາກຄວາມທຸກ. ບາດນີ້ໃຈພົ້ນທຸກນະ ມັນເປັນຈັ່ງໃດໃຈພົ້ນທຸກເນາະ? ນີ້ ຕ້ອງເຊັກເຂົ້າໄປອີກແມ່ອອກ. ເປົ້າໝາຍຂອງເຮົາ ໂອ້ ການປະພຶດ ການປະຕິບັດ ການຫຍັງນີ້ ເພື່ອຈິດ ເພື່ອໃຈເພິ່ນ ເພື່ອໃຈທັງໝົດແຫຼະ ເພື່ອຊຳລະໃຈຂອງເຮົາ ເພື່ອໃຫ້ໃຈຂອງເຮົາພົ້ນທຸກ ເພາະໃຈເຮົາມັນຍັງທຸກຢູ່ ທຸກຫຼາຍສິ່ງຫຼາຍຢ່າງ ທຸກຫຍັງນະ. ບັດນີ້ໃຈພົ້ນທຸກນີ້ ມັນເປັນຈັ່ງໃດ ໃຈຂອງເຮົາພົ້ນທຸກ? ໃຈທີ່ເຮົາພົ້ນທຸກນີ້ແມ່ອອກເດີ ເຮົາໄດ້ລາບ ໄດ້ຍົດ ໄດ້ກຽດ ໄດ້ສັນລະເສີນ ສິ່ງທີ່ເຮົາໄດ້ແມ່ອອກ ເຮົາໄດ້ມາ ເຮົາກໍບໍ່ໄດ້ແມ່ນວ່າດີອົກດີໃຈ ປຶ້ມຈິດປຶ້ມໃຈ ຫຼືວ່າຫຼົງແມ່ອອກເນາະ. ຈິດໃຈຂອງເຮົານະ ໄດ້ລາບກໍດີ ໄດ້ຍົດກໍດີ ໄດ້ກຽດກໍດີ ໄດ້ສັນລະເສີນກໍດີ ທີ່ໝູ່ຍົກຍໍປໍປັ້ນ ໃຫ້ກຽດໃຫ້ສັກສີ ຍາມມີຍົດຖາບັນດາສັກ ຫຍັງຕ່າງໆ ຫຍັງໄປນີ້ນະ ແຕ່ເຮົາກໍບໍ່ໄດ້ແມ່ນວ່າຫຼົງເຮົາເນາະ ກໍບໍ່ໄດ້ເວົ້າວ່າດີໃຈເກີນຫັ້ນນະແມ່ອອກ. ບັດນີ້ແມ່ອອກ ໂຕວ່ານັ້ນ ການປະຕິບັດທຳນີ້ ໃຈພົ້ນທຸກມັນເປັນໃດ? ບັດນີ້ ອັນນີ້ເມື່ອເຮົາໄດ້ ເມື່ອເຮົາມີເນາະ ເພາະວ່າຄົນເຮົານີ້ເກີດມາມັນມີ ໜຶ່ງ ຄົນເຮົາຢາກມີລາບ ຊັບສິນເງິນທອງ ທຸກຄົນຢາກໄດ້ແມ່ນ ເອີ້ນວ່າລາບນະ ລາບຍົດນະ ຍົດຖາບັນດາສັກ ໃຜກໍຢາກໄດ້ ຄົນເຮົາຢູ່ໃນສັງຄົມ ຢາກມີກຽດ ຢາກມີສັກສີ ສັນລະເສີນ ໝູ່ຍົກຍໍປໍປັ້ນ ໂອ້ຍ ຫັ້ນນະ ຄົນເຮົາບໍ່ມີໃຜດອກບໍ່ຢາກຕ້ອງການເອົາໝູ່ຍົກຍໍສັນລະເສີນນະ. ຄົນເຮົານີ້ໄປເວົ້າຢູ່ເນາະວ່າຂີ້ລ້າຍເນາະ ແຕ່ຄົນເຮົາເວົ້າຂີ້ລ້າຍຊີ້ນີ້ກໍຍັງຢາກຮ້າຍລະ. ບາງເທື່ອຄົນຂີ້ລ້າຍກໍໄປເວົ້າຍ້ອງງາມນີ້ກໍ ໂອ້ຍ ຫັ້ນ ເຫັນບໍ່ ຄົນເຮົາມັກຍົກຍໍສັນລະເສີນໝົດເດ້. ສະນັ້ນແຕ່ວ່າເຮົາມີລາບ ມີຍົດ ມີກຽດ ມີສັກສີ ມີສັນລະເສີນ ແຕ່ເຮົາບໍ່ໄດ້ຫຼົງເຫຼີງກັບສິ່ງເຫຼົ່ານີ້ເນາະ. ອັນນີ້ ບາດນີ້ແມ່ອອກ ບາດນີ້ຖ້າເຮົາບໍ່ມີລາບ ບໍ່ມີຍົດ ບໍ່ມີກຽດ ບໍ່ມີສັນລະເສີນ ແລະຍິ່ງເຂົ້າໄປອີກ ຖືກຄົນຕິສິນນິນທາວ່າຮ້າຍອີກ ເຮົາກໍທຳມະດາແມວ ປ່ອຍໄດ້ ປົງໄດ້ ວາງໄດ້. ນີ້ ແມ່ອອກວ່າ ຍາທ່ານຕັ້ງຫົວຂໍ້ຂຶ້ນມາວ່າ ປະຕິບັດທຳເພື່ອຫຍັງ? ປະຕິບັດທຳເພື່ອໃຫ້ໃຈພົ້ນທຸກ ພົ້ນຈາກລາບ ຍົດ ສັນລະເສີນ ກຽດ. ຍາມມີກຽດ ມີສັນລະເສີນນິນທາ ແລະ ຍາມມັນບໍ່ມີອີກ ຍາມມັນຫາຍ ຍາມມັນສູນເສຍ ຍາມມັນພັດພາກ ລາບ ຍົດ ສັນລະເສີນ ຍາມມັນເຫຼົ່ານີ້ ຍາມມັນສູນເສຍ ຍາມມັນພັດພາກ ເຮົາກໍບໍ່ໄດ້ຍິນດີຍິນຮ້າຍ ເຮົາກໍບໍ່ໄດ້ເສຍອົກເສຍໃຈ ເອີ້ນວ່າປົກກະຕິເນາະ ຢູ່ໄດ້ ວາງໄດ້ ຢູ່ສະບາຍສະບາຍ. ນີ້ແຫຼະແມ່ອອກ ປະຕິບັດທຳເດີ ເທົ່ານີ້ເນາະ. ປະຕິບັດທຳນະເພື່ອຫຍັງ? ເພື່ອໃຫ້ໃຈພົ້ນທຸກ. ບາດນີ້ເຮົານີ້ພົ້ນທຸກແລ້ວບໍ່? ພົ້ນໄດ້ແລ້ວບໍ່? ຄືຍາທ່ານເວົ້າວ່າ ລາບ ຍົດ ສັນລະເສີນ ກຽດ ສິ່ງເຫຼົ່ານີ້ນະ. ບາດນີ້ຍາມບໍ່ມີລາບ ມັນສູນເສຍ ລາບມັນຫາຍ. ເຊັ່ນວ່າຄົນມາຢືມເງິນ ເຂົາບໍ່ສົ່ງ ໄຟໄໝ້ ຄົນຕົວະຫຍັງສາລະພັດນະ ອັນນີ້ຄືມັນຫາຍ. ເຮົາທຳໃຈໄດ້ແລ້ວບໍ່? ເຮົາປ່ອຍໄດ້ບໍ່? ເຮົາວາງໄດ້ບໍ່? ຍາມມີຄົນມາຕິສິນນິນທາ ເວົ້າຂວັນນິນທາ ສຽດສີ ເຮົາປົງໄດ້ບໍ່? ເຮົາວາງໄດ້ບໍ່? ຈິດຂອງເຮົານະ ຍາມມັນຂຶ້ນກັບຍາມມັນລົງ ມາສັງເກດເບິ່ງວ່າໃຈເຮົາເປັນແນວໃດ. ຖ້າໃຈເຮົາທຳໄດ້ແມ່ນຢູ່ໄດ້ ປ່ອຍວາງໄດ້ເນາະ. ນີ້ໄດ້ແມ່ອອກ ເປົ້າໝາຍຂອງການປະຕິບັດທຳນີ້ ໃຈເຮົາພົ້ນທຸກແທ້ ໝາຍຄວາມວ່າ ນີ້ແຫຼະ ຢູ່ໃນເອີ້ນວ່າໂລກະທຳແປດ ມີລາບເສື່ອມລາບ ມີຍົດເສື່ອມຍົດ ມີສັນລະເສີນ ມີນິນທາເນາະ. ຍາມໄດ້ ເຮົາກໍບໍ່ໄດ້ວ່າດີອົກດີໃຈເກີນຂອບເຂດ. ບັດນີ້ຍາມມັນສູນເສຍ ເຮົາກໍທຳໃຈໄດ້. ນີ້ແມ່ອອກ ເປົ້າໝາຍຂອງການປະຕິບັດທຳນີ້ ເພື່ອໃຈໃຫ້ພົ້ນທຸກ. ແລະເຮັດແນວໃດເຮົາຊິພົ້ນທຸກ? ກໍຄືແມ່ນແມ່ອອກ ເຮົາມາຮຽນຮູ້ນີ້ແຫຼະເນາະ ມາຝຶກຝົນນີ້ແຫຼະ ມາສຶກສາທຳມະນີ້ ໃຫ້ເຂົ້າອົກເຂົ້າໃຈໃນການປະພຶດການປະຕິບັດທຳເດ້. ເຈົ້າວ່າທຸກຢ່າງມັນຢູ່ທີ່ໃຈໝົດ ແມ່ອອກເດີ ຝຶກໃຈ ຝຶກໃຈ ຢູ່ທີ່ໃຈນີ້ໝົດນະ ນະ. ຈະນັ້ນຈະວ່າພະພຸດທະເຈົ້ານີ້ເພິ່ນຕັດສະຮູ້ຢູ່ໃສຊັ້ນແມ່ອອກ? ຮະ? ພຸດທະເຈົ້າເພິ່ນຕັດສະຮູ້ຢູ່ໃສ? ຮະ? ຮູ້ບໍ່ ພຸດທະເຈົ້າເພິ່ນຕັດສະຮູ້ ຕັດຢູ່ໃສ? ຮະ? ຢູ່ໃຈ ບໍ່ໄດ້ໄປຕັດບ່ອນອື່ນ ເພິ່ນຕັດໃຈ ຕັດລູກ ຕັດເມຍ ຕັດຊັບສົມບັດ ຕັດຍົດຖາບັນດາສັກ. ພຸດທະເຈົ້າ ເຈົ້າຊາຍສິດທັດຖານີ້ ກ່ອນຈະມາເປັນພຸດທະເຈົ້າ ເພິ່ນຕັດ ແຕ່ເຈົ້າຊາຍສິດທັດຖານີ້ອາໄສປ່າ ໜີຈາກເມືອງ ໜີຈາກພະລາຊະວັງ ໜີຈາກບ່ອນມັນສະໜຸກສຸຂະ ໜີຈາກລາບຍົດສັນລະເສີນທຸກສິ່ງທຸກຢ່າງ. ເຈົ້າຊາຍສິດທັດຖານີ້ໄປຢູ່ໃສ? ຕັດໃຈ ໃຈມັນຊອບຕັດອອກ ໃຈມັນມັກຕັດອອກ ຕັດໝົດ. ເຈົ້າຊາຍສິດທັດຖານີ້ ນີ້ ເຫັນບໍ່ ເພິ່ນຈະວ່າ ພະພຸດທະເຈົ້າ ຫຼື ເຈົ້າຊາຍສິດທັດຖາ ເພິ່ນຕັດສະຮູ້ຢູ່ໃຈ ຕັດໃຈ ເພິ່ນຕັດໄດ້ ຕັດລູກ ຕັດເມຍ ຕັດພໍ່ຕັດແມ່ ຕັດຊັບສົມບັດ ຕັດຍົດຖາບັນດາສັກ ທີ່ຊິມີເກີດມານະ ຕັດຢູ່ທີ່ໃຈ ບໍ່ໄດ້ຕັດບ່ອນອື່ນເດີ. ເຈົ້າຊາຍສິດທັດຖະກ່ອນຊິມາເປັນພະພຸດທະເຈົ້າ ຕັດໃຈ ຕັດຢູ່ທີ່ໃຈ. ສະນັ້ນເຮົານີ້ກໍຢູ່ທີ່ໃຈນີ້ໄດ໋ແມ່ອອກ ຢູ່ທີ່ໃຈເນາະ ຢູ່ທີ່ໃຈ ບໍ່ໄດ້ຢູ່ບ່ອນອື່ນ. ແຕ່ເຮົາອາໄສຫຍັງ? ອາໄສປ່າ ອາໄສບ່ອນມັນສະຫງົບ ອາໄສບ່ອນມັນວິເວກ. ເຮົາເຂົ້າປ່ານັ້ນ ຢູ່ໃນປ່ານີ້ມັນສະຫງົບ ອາໄສປ່ານີ້ແຫຼະ ບ່ອນມັນສະຫງົບນີ້ແຫຼະ ມາຝຶກຈິດຝຶກໃຈ ຝຶກຝົນເນາະ. ເບິ່ງຫຍັງ? ເບິ່ງກາຍ ເບິ່ງຈິດຂອງເຮົາ ມັນຄິດອີ່ຫຍັງ? ນີ້ໆໆ ນະ ກໍເວົ້າໄປມາ ມັນກໍຢູ່ທີ່ໃຈໝົດເນາະ ທີ່ຍາທ່ານເວົ້າສອງສາມຂໍ້ມານັ້ນນະ. ວ່າການປະພຶດການປະຕິບັດນີ້ ປະດຳເພື່ອຫຍັງ? ກໍເພື່ອຫຍັງ? ເພື່ອພົ້ນທຸກ. ຫຍັງ ໃຜຍັງພົ້ນທຸກ ຫຍັງເຮົາຍັງທຸກ? ກໍຄືໃຈເຮົານີ້ແຫຼະແມ່ອອກ ຄືໃຈເຮົານີ້ແຫຼະ ມັນຍັງທຸກຢູ່ ກໍພະຍາຍາມຕົວນີ້ເນາະ. ອັນນີ້ຍາທ່ານໄດ້ຕັ້ງໂຈດຕັ້ງຄຳຖາມໃຫ້ອອກຕົນຍາດໂຍມໄດ້ເຂົ້າອົກເຂົ້າໃຈນະ. ແຕ່ວ່າບັດນີ້ຊິມາຖາມເນນເຫງົານອນໝົດແລ້ວບັດນີ້ເນາະ. ຟັງເດີເນນເດີ ຍາທ່ານຊິໃຫ້ທຳມະສອງຂໍ້ ບໍ່ໃຫ້ຫຼາຍເດີ. ຕື່ນ ຕື່ນ ຕື່ນດູເນນ ຕື່ນຂຶ້ນເນາະ ຕື່ນຂຶ້ນ. ເຮົາເປັນຈົວນ້ອຍກໍດີ ເປັນຈົວໃຫຍ່ກໍດີ ຍາທ່ານຊິຖາມເດີ ຊຸມເຈົ້າຊິໄດ້ຮຽນ ຖາມທຳມະສອງຂໍ້ ຜູ້ໃດຕອບໄດ້ ໄດ້ຮຽນ ມ.ປະຖົມກໍມີເນາະ ນີ້ ມ.ຕົ້ນກໍມີຢູ່ນີ້ ປະຖົມກັບ ມ.ຕົ້ນຢູ່ນີ້ ຕັ້ງແຕ່ ມ.1 ມ.2 ມ.3 ມ.4 ເນາະ. ຍາທ່ານ ສຸດທ້າຍນີ້ ຍາທ່ານຊິຖາມທຳມະ ຖາມທຳມະເນນນ້ອຍ ຮຽນນະ ທຳທີ່ເຮັດໃຫ້ງາມ ມີຢູ່ສອງຢ່າງ. ທຳທີ່ເຮັດໃຫ້ເຮົານະເປັນຄົນງາມ ມີຢູ່ສອງຢ່າງ. ອ້າວ ມີຫຍັງແດ່ເນນ? ຮະ? ມີຫຍັງ? ເອົາ ຍົກມືຂຶ້ນ. ມີຫຍັງແດ່? ທຳທີ່ເຮັດໃຫ້ງາມມີຢູ່ສອງຢ່າງ. ວິໄນ ທຳມະ. ໂອ້ ອ້າວ ເຈົ້ານ້ອຍນັ້ນລະວ່າວິໄນ ທຳມະ. ຖືກ ຖືກຢູ່. ຫຍັງອີກ? ໂຈ້ອົງອື່ນເດ? ຂັນຕິ. ຫຍັງອີກ? ຮະ? ວິລິຍະ. ຖືກຢູ່ ຫາຍັງບໍ່ຄັກ. ຖືກແຕ່ຄົນມັນ ຍັງບໍ່ຖືກໂຕມັນເນາະ. ຖືກຫາງມັນ ກໍແມ່ນນົກກໍຍິງຖືກຫາງມັນ ບໍ່ທັນໄດ້ຖືກໂຕມັນ. ຮະ? ອັນນີ້ເກາະ ໂອດຕັບປະ. ໂອດຕັບປະ ກໍຖືກ ຍັງບໍ່ທັນຖືກຄັກເນາະ. ທຳທີ່ເຮັດໃຫ້ງາມມີຢູ່ສອງຢ່າງ. ໜຶ່ງເດີ ຟັງຍາທ່ານເດີ ຈື່ໄວ້ເດີ. ແຕ່ວ່າຊຸມເຈົ້າກໍຊິຮຽນແຫຼະ ແຕ່ວ່າຊຸມເຈົ້າລືມ ບາງເທື່ອອາດຈະລືມ. ໜຶ່ງ ຂັນຕິ. ຮູ້ຈັກບໍ່ຂັນຕິ? ແປວ່າຫຍັງຂັນຕິ? ອົດທົນຫຍັງແດ່? ຮະ? ຄຳສັ່ງສອນ. ອົດທົນຫຍັງອີກ? ອົດທົນສະມາທິ. ອົດທົນຫຍັງອີກ? ອົດທົນບິນທະບາດ. ອົດທົນຕາກແດດຕາກຝົນ, ອົດທົນໄຫວ້ພະ, ອົດທົນບໍ່ຫຼິ້ນເກມ ເຫັນບໍ່? ອົດທົນຢາກນອນ, ອົດທົນ ແບບນີ້ນະ. ນີ້ຂັນຕິແປວ່າອົດທົນ. ນີ້ຊຸມເຈົ້າມານັ່ງນີ້ ອົດທົນບໍ່ນີ້? ຮະ? ອົດນະເນາະ, ອົດບໍ່? ນັ່ງເປັນຈັ່ງໃດ? ນັ່ງດົນໆ ນະ ປວດຫົວເຂົ່າ. ໂອ້ຍ ຍັງໂຕນ້ອຍ ບໍ່ທັນເຈັບດອກ ຫົວເຂົ່າຫົວຂາຊຸມເຈົ້າ, ຍັງຊຸມເຈົ້ານະ ບໍ່ທັນເຈັບແຂ້ງເຈັບຂາດອກ. ຄັນຜູ້ເຖົ້າຍັງວ່າຢູ່ ຍັງຊຸມເຈົ້າບໍ່ທັນເຈັບແຂ້ງເຈັບຂາດອກ. ຂັນຕິແປວ່າອົດທົນເດີ. ນີ້ ຊຸມເຈົ້າມານີ້ ຕັ້ງແຕ່ວັນທີ 18 ຈົນຮອດວັນທີ 22 ເພິ່ນຊິປິດງານ. ເຮົາຕ້ອງໃຊ້ຫຍັງ? ອົດທົນ. ເພິ່ນວາງລະບຽບໄວ້ແລ້ວວ່າເຮົາມາປະພຶດປະຕິບັດນີ້ ແຕ່ລະອົງ ແຕ່ລະອົງນີ້ ຕື່ນຈັກໂມງຕອນເຊົ້າ? ຮະ? 3 ໂມງ ແມ່ນບໍ່? ນັ້ນ ຕີ 3 ລຸກແລ້ວ. ອົດທົນບໍ່? ອົດທົນອີ່ຫຍັງ? ອົດທົນຈາກຢາກນອນ ແມ່ນບໍ່? ຕອນນັ້ນກຳລັງນອນຄັກ. ນອນຄັກບໍ່ຕອນນັ້ນ? ເຮັດແນວໃດບັດນີ້? ໃຊ້ຫຍັງ? ໃຊ້ຂັນຕິ. ດຽວເດີ ບັດນີ້ຊຸມເຈົ້າຮຽນໜັງສື ໃຊ້ຫຍັງ? ໃຊ້ສະໝອງ. ໃຊ້ສະໝອງກໍຖືກ ຖືກແຫຼະ ເຈົ້າເວົ້າກໍຖືກ ໃຊ້ສະໝອງ. ຮຽນໜັງສືຕ້ອງໃຊ້ສະໝອງ. ຕ້ອງໃຊ້ຂັນຕິຄືກັນເນາະ. ຮຽນໜັງສືກໍໃຊ້ຂັນຕິ ຄວາມອົດຄວາມທົນ ເພື່ອຊິຜ່ານຈົບໄດ້ ເພື່ອຊິຜ່ານປີໜຶ່ງໆໄດ້ນີ້ນະ. ຮຽນຈົບນີ້ ມ.ຕົ້ນ ຈັກປີ? ມ.ຕົ້ນ 4 ປີ. ປະຖົມອີກ ຮະ? ຕັ້ງແຕ່ປີ 1 ຈົນຮອດ ປ.ໃດ? 5 ປີ ພຸ້ນຊິຈົບ. ໃຊ້ຫຍັງ? ໃຊ້ຂັນຕິທັງໝົດເດີ. ນີ້ໃຊ້ຂັນຕິ ຄວາມອົດຄວາມທົນນີ້ ທຳໂຕນີ້ ທຳອິດ ໂຕນີ້ແຫຼະສຳຄັນນີ້. ນີ້ຊຸມເຈົ້າມາຢູ່ຮ່ວມກັນນີ້ ຕ້ອງໃຊ້ຂັນຕິ. ຢາກນອນ ບັດນີ້ 3 ໂມງ ຕີ 3 ແລ້ວ ເພິ່ນລັ່ນລະຄັງ ບັງ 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 ນີ້. ໂອ້ຍ ຢາກນອນ ກຳລັງນອນຄັກ ກໍລຸກແລ້ວນະ. ເປັນຫຍັງເຮົາຈັ່ງລຸກໄດ້? ເຮົາໃຊ້ຫຍັງ? ນັ້ນໆໆ ເຫັນບໍ່? ໃຊ້ຂັນຕິ. ເຮົາຢາກນອນ ເຮົາກໍໃຊ້ຂັນຕິ ອົດທົນ. ນີ້ຂໍ້ທີໜຶ່ງ ຂັນຕິເດີ ອົດທົນ. ນີ້ສາມສີ່ມື້ນີ້ ມາຢູ່ນີ້ລະ ຕ້ອງຝຶກ ຕ້ອງຝົນ ຕ້ອງອົດ ຕ້ອງທົນ. ສັນເຂົ້າ ສັນມື້ໜຶ່ງຈັກເທື່ອ? ສັນເຂົ້າຈັກຄາບ? ສອງຄາບ ນີ້ກໍປົກກະຕິເນາະ. ນີ້ໃຊ້ຄວາມອົດທົນທັງໝົດເລີຍນະ. ສະນັ້ນນີ້ ພາກັນອົດທົນຍັງອີກສອງມື້ ເຫັນບໍ່? ຍັງອີກສອງມື້ ອົດທົນ. ອົດທົນຮ່າງກາຍເຮົາ ອົດທົນຈິດໃຈເຮົາ ຝຶກຮ່າງກາຍເຮົາ ຝຶກຈິດຂອງເຮົາ. ນີ້ສາມະເນນເດີ ໃຊ້ຄວາມຂັນຕິ. ຄັນຊຸມເຈົ້າບໍ່ໃຊ້ຄວາມຂັນຕິນີ້ ຊຸມເຈົ້າຮຽນບໍ່ຈົບ. ຮຽນ ປ.ປະຖົມກໍບໍ່ຈົບ, ຮຽນ ມ.ຕົ້ນກໍບໍ່ຈົບ, ຮຽນ ມ.ປາຍກໍບໍ່ຈົບ, ໄປຮຽນມະຫາໄລກໍບໍ່ຈົບ ຄັນບໍ່ມີຂັນຕິ. ເພາະເຮົາຮຽນໜັງສື ອາໄສຫຍັງ? ໃຊ້ສະໝອງ. ໃຊ້ຂັນຕິ ສະໝອງຈຳ. ໃຈເອົາໃຈໃສ່ ເຫຼົ່າທອງ ຕາກແດດຕາກຝົນ ທ່ຽວໄປທ່ຽວມາ ນີ້ຕ້ອງໃຊ້ຂັນຕິທັງໝົດນະ. ເອົາຂໍ້ທີສອງ ຂໍ້ທີສອງ ໂສລັດຈະ ແປວ່າຫຍັງ? ໂສລັດຈະ ຮະ? ຄວາມງາມເນາະ ຄວາມງາມ ຄວາມສະຫງົບ ຄວາມສະຫງຽມ ເອີ້ນວ່າມາລະຍາດ ມາລະຍາດ ຈົວເຮົາແນວໃດ? ມາລະຍາດຈົວ ຮະ? ມາລະຍາດ ນັບແຕ່ຄຸມຜ້າ ສັນເຂົ້າ ລຸກ ຍ່າງ ຄັນລຸກມາປຸບປັບແລ່ນໂລດ ງາມບໍ່? ນັ່ງເດ້ ນັ່ງເຮັດໃຫ້ມັນງາມ ນັ່ງເຮັດໃຫ້ມັນງາມ ສົມມຸດວ່ານັ່ງ ນັ່ງເຮັດໃຫ້ ນັ່ງໃຫ້ມັນງາມ ຮະ? ນັ່ງເປັນແຖວ ນັ່ງຊື່ໆ ຕົງໆ ບໍ່ອຽງຊ້າຍອຽງຂວາ ເຫັນບໍ່? ນັ້ນໆໆ ນີ້ໆ ອັນນີ້ແຫຼະຄືງາມ ງາມຮ່າງກາຍນີ້ຕ້ອງເປັນແຖວເປັນທັນ ຄຸມຜ້າກໍງາມ ຍ່າງກໍງາມ ກິນກໍງາມ ນີ້ເອີ້ນວ່າໂສລັດຈະ ກາຍເຮົານີ້ ທຸກຢ່າງ ບໍ່ສຸລຸຍສຸລາຍ ຄ່ອຍກິນ ຄ່ອຍຍ່າງ ຄ່ອຍລຸກ ຄ່ອຍເດີນ ຄ່ອຍເວົ້າ ຄ່ອຍວ່າ ນີ້ຄືໂສລັດຈະ ໂສລັດຈະຄືຄວາມງາມ ເຫັນບໍ່? ສະນັ້ນຝຶກເດີນີ້ ເພິ່ນມາຝຶກໃນນີ້ ຄືຢູ່ໃນນີ້ແຫຼະ ທຳມະສອງຂໍ້ນີ້ແຫຼະ ທີ່ເພິ່ນເອົາມາໃຊ້ກັບຊຸມເຈົ້າຢູ່ທຸກວັນນີ້ ຝຶກ ເອົາຊຸມເຈົ້າມາຝຶກ ມາປະຕິບັດທຳນີ້ ຄືໃຊ້ທຳມະສອງຂໍ້ນັ້ນນະ. ພໍ່ອອກເຮົາກໍຄືກັນ ແມ່ອອກເຮົາກໍຄືກັນນັ້ນນະ ກໍໃຊ້ທຳມະສອງຂໍ້ນີ້ແຫຼະ ເຮົາປະພຶດປະຕິບັດ ເອີ້ນວ່າ ຂັນຕິກັບໂສລັດຈະ. ຄັນເຮົາມີທຳສອງຂໍ້ນີ້ແລ້ວ ກໍເຮັດໃຫ້ຫຍັງ ຄືປະສົບຄວາມສຳເລັດຫັ້ນນະ ທຸກຢ່າງ. ຄັນເຮົາມີທຳສອງຂໍ້ນີ້ເນາະ ເຮົາເຮັດຫຍັງ ເຮັດຫຍັງນີ້ ຄັນເຮົາບໍ່ມີຄວາມອົດ ຄວາມທົນ ຄວາມພາກ ຄວາມພຽນ ກໍຖືວ່າປະສົບຄວາມສຳເລັດບໍ່ໄດ້ເນາະ. ທີ່ຢູ່ໃນຂັ້ນໃດ ຂັ້ນໃດກໍຢ່າ ຄັນເຮົາບໍ່ມີຂັນຕິ ຄວາມອົດ ຄວາມທົນ ຄວາມພຽນ ຄວາມພາກ ຄວາມພຽນນີ້ ຍາກແຫຼະ. ສະນັ້ນຈະວ່າໂຕຂັນຕິນີ້ສຳຄັນເນາະ. ເຮົາຊິເຮັດຫຍັງໄດ້ນະ ອາດຈະໜັກ ອາດຈະເໜື່ອຍ ອາດຈະມີອຸປະສັກບັນຫາ ເພາະວ່າຂັນຕິນີ້ອົດທົນຫຼາຍຢ່າງໃດ ອົດທົນທາງກາຍ ລຳບາກທາງກາຍ ອົດທົນທາງໃຈອີກບັດນີ້. ອົດທົນທາງໃຈນີ້ ອົດທົນແບບໃດ? ອົດທົນທາງໃຈ ຄົນເວົ້າສຽດສີນິນທາ ວ່າຮ້າຍ ອີ່ຫຍັງສາລະພັດ ຈິດໃຈນັ້ນ ເອີ້ນວ່າກະທົບ. ແຕ່ຖ້າເຮົາບໍ່ໃຊ້ຂັນຕິ ແມ້ແຕ່ຢູ່ໃນຄອບຢູ່ໃນຄົວເຮົາ ເຮັດວຽກເຮັດງານ ຢູ່ນຳໝູ່ຄູ່ ຫຍັງຕ່າງໆ ເອີ້ນວ່າໃຊ້ຂັນຕິທັງໝົດ. ນີ້ ຄັນເຮົາຝຶກຂັນຕິນີ້ໄດ້ ໃຫ້ຈົວເດີນີ້ ເພິ່ນມາຝຶກຊຸມເຈົ້ານີ້ ຝຶກໃຫ້ຊຸມເຈົ້າມີຄວາມອົດທົນໄດ້ນີ້ນະ. ໃຫ້ຊຸມເຈົ້ານີ້ມີຄວາມອົດທົນ ອາໄສການຝຶກທັງໝົດນະ. ຄັນເຮົາບໍ່ຝຶກ ເຮົາກໍບໍ່ເປັນ, ຄັນເຮົາບໍ່ຝຶກ ເຮົາກໍບໍ່ຮູ້. ຄັນເຮົາບໍ່ຝຶກ ເປັນຄົນຢູ່ແຕ່ບໍ່ປະເສີດ ບໍ່ທັນສົມບູນ ຄັນເວົ້າແນວໜຶ່ງນັ້ນນະ ກໍເຮົາບໍ່ຝຶກກ່ອນ. ນີ້ ຕ້ອງໄດ້ຝຶກກ່ອນ. ຊິຮຽນມາສູງປານໃດກໍຢ່າ, ຊິຮຽນມາຮູ້ປານໃດກໍຢ່າ, ຕ້ອງເອົາໄປຝຶກກ່ອນ ເພື່ອຊິເຂົ້າໃຈວຽກໃຈງານ, ເພື່ອຊິຊຳນິຊຳນານເດ້. ສະນັ້ນການຝຶກຝົນນີ້ເດີ ຊິເຮັດໃຫ້ຄົນເຮົາເປັນຄົນ. ຄັນເປັນຈົວກໍຖືວ່າເປັນຜູ້ປະເສີດ, ເປັນສະມະນະກໍເປັນຜູ້ປະເສີດເດ້, ໂຕຂັນຕິນະ. ເມື່ອເຮົາຝຶກຂັນຕິໄດ້ແລ້ວ ໂສລັດຈະນະ ມັນກໍຊິຕາມມາແຫຼະ, ຄວາມງົດງາມ ທາງກາຍພ້ອມ, ທາງງົດງາມທາງຈິດໃຈພ້ອມ, ກິລິຍາມາລະຍາດທຸກຢ່າງ. ຄັນເຮົາຝຶກຂັນຕິໄດ້ແລ້ວ ໂສລັດຈະມັນຕາມມາເລີຍ. ການເຮົາຊິເຮັດອີ່ຫຍັງນີ້, ລົງມືຫຍັງ, ທຳຫຍັງອີ່ຫຍັງນີ້, ຊິລະອຽດລະອໍ ສະຫງຽມເຂັ້ມໂຕ, ການເວົ້າ, ການວ່າ, ການກິນ, ການໄປ, ການມາ, ການປະພຶດ, ການປະຕິບັດທີ່ສຸພາບຮຽບຮ້ອຍເນາະ, ບໍ່ເປັນຄົນສຸລຸຍສຸລ່າຍ. ຄັນເຮົາມີທຳມະສອງຂໍ້ນີ້ ຂັນຕິກັບໂສລັດຈະ ແຕ່ທຳອິດເຮົາຕ້ອງຝຶກຂັນຕິກ່ອນ. ນີ້ຄືຊຸມເຈົ້ານີ້ ຄັນຝຶກຂັນຕິບໍ່ໄດ້ແລ້ວກໍແລ້ວແຫຼະ, ຄວາມງາມກໍບໍ່ມີ. ເຮົາຝຶກຂັນຕິບໍ່ໄດ້ນີ້ ສົມມຸດວ່າໝູ່ນັ່ງລຸກ ໝູ່ລຸກ ເຮົາພັດນັ່ງ, ໝູ່ນອນ ເຮົາພັດລຸກ, ໝູ່ຢືນ ເຮົາພັດນັ່ງ. ນັ້ນ ນີ້ເຫັນບໍ່? ສະນັ້ນເຮົາຝຶກຕົວຂັນຕິນີ້ກ່ອນ, ອົດທົນເດີ, ຄວາມອົດທົນນີ້ສຳຄັນທີ່ສຸດ. ລູກຫຼານເດີ ຝຶກຫຼາຍໆ ໃຈບໍ່? ຝຶກຫຼາຍໆ. ຊ່ວງນີ້ນະ ເຮົາມາຝຶກ ເຮົາມາບວດນີ້ ຄືເຮົາມາຝຶກເດ້ເນາະ, ຄືເຮົາມາຝຶກເດ້ນີ້, ເຮົາມາບວດນີ້ ມາຝຶກລະ ສິ່ງທີ່ເຮົາບໍ່ຮູ້ ເຮົາກໍຊິຮູ້, ສິ່ງທີ່ເຮົາບໍ່ເຂົ້າໃຈ ເຮົາກໍຊິເຂົ້າໃຈ, ສິ່ງເຮົາທີ່ບໍ່ເຄີຍເຫັນ ເຮົາກໍຊິໄດ້ເຫັນ. ເພາະວ່າພໍ່ແມ່ຄູບາອາຈານພາເຮົາຝຶກ ຝຶກຝົນນັ່ງສະມາທິ. ເຄີຍບໍ່ນັ່ງສະມາທິ? ເຄີຍນະ. ເຮັດອີກບັດນີ້ ນັ່ງສະມາທິແລ້ວເຮັດຫຍັງອີກບັດນີ້? ໄຫວ້ພະ ສູດມົນ ເດີນຈົງກົມ ບິນທະບາດ ນີ້ ສັນເຂົ້າ ເຫັນບໍ່? ເຮົາມາບວດປຶບນີ້ ເພິ່ນຊິມາຝຶກຝົນເຮົາ. ເຮົາສັນເຂົ້າ ເຮົາກິນເຂົ້າ ແຕ່ເຮົາບໍ່ທັນບວດ ກັບມາບວດແລ້ວ ເຮົາມາສັນເຂົ້າ ຕ່າງກັນບໍ່? ຮະ? ຕ່າງກັນບໍ່ ຫຼືຄືກັນ? ຕ່າງແນວໃດ? ບໍ່ໄດ້ກິນຕອນແລງ. ຫັ້ນກິນຄື ກິນເຂົ້າປາກຄືເກົ່າແມ່ນບໍ່? ນີ້ແຫຼະ ມີການຝຶກມາບວດແລ້ວ, ແຕ່ຢູ່ນອກນະ ເຮົາບໍ່ທັນໄດ້ບວດນີ້ ກິນ ເຮົາຢາກກິນຍາມໃດກໍກິນ ແມ່ນລະວະ? ເຮົາຢູ່ເຮືອນ ເຮົາບໍ່ທັນໄດ້ບວດນີ້ ຢາກນອນ ຢາກຕື່ນ ຕື່ນຈັກໂມງ? ຮະ? ແຕ່ບໍ່ທັນບວດນະ ຕອນເຊົ້າມາຕື່ນຈັກໂມງ? 7 ໂມງເຊົ້າ. ບັດມາບວດແລ້ວຕື່ນຈັກໂມງ? 3 ໂມງ. ແນ່ ຕ່າງກັນບໍ່? ແນ່ ນີ້ແຫຼະເພິ່ນຝຶກ ຝຶກໃຫ້ເຮົານີ້ມີຄວາມອົດທົນ. ນອນມີສະຕິ, ກິນກໍໃຫ້ມີສະຕິ, ກິນບໍ່ສຸລຸຍສຸລ່າຍ ຄືເຮົາຢູ່ທາງນອກ. ຄັນເຮົາຢູ່ທາງນອກ ເປັນເດັກນ້ອຍຢູ່ທາງນອກນີ້ ຈະກິນຍາມໃດກໍໄດ້. ກິນມື້ໜຶ່ງຈັກຄາບ? ຊຸມເຈົ້າຢູ່ທາງນອກ ບໍ່ທັນບວດນະ ສາມຄາບ. ຕອນເຊົ້າ ຕອນໃດອີກ? ຕອນທ່ຽງ ຕອນໃດອີກ? ຕອນແລງນະ ຕອນກາງຄືນ ກິນຍາມໃດກໍໄດ້ ໄປເລາະໄປທ່ຽວ. ແຕ່ເຮົາມາບວດແລ້ວ ເຮົາສັນບໍ່ໄດ້. ນັ້ນ ເຫັນບໍ່? ນີ້ຄືການຝຶກ ການຝຶກຝົນ. ສ ະນັ້ນນະ ອົດທົນເດີ ຂັນຕິກັບໂສລະຈະ ໃຫ້ມີທຳສອງຂໍ້ນີ້ ສາມະເນນເຮົາຫຼາຍໆ ເຮົາກໍຊິເປັນເນນທີ່ງົດງາມ. ແມ່ອອກເຫັນກໍ ໂອ້ຍ ເຫັນເນນ ເບິ່ງກິລິຍາມາລະຍາດ ຈົວນ້ອຍ ມີຄວາມອົດຄວາມທົນ ສະຫງຽມເຂັ້ມໂຕ ຫຼຽວເບິ່ງຄຸມຜ້າຄຸມແພນາງ ງົດງາມເດ້. ແມ່ອອກເຂົາເຈົ້າເຫັນ ເຂົາກໍເກີດສັດທາ ເຂົາກໍມີຄວາມປື້ມປີຕິກັບສາມະເນນເຮົານັ້ນ. ສະນັ້ນໃຫ້ຕັ້ງອົກຕັ້ງໃຈເດີ ລູກຫຼານເດີ ຕັ້ງໃຈສຶກສາຮ່ຳຮຽນ ຕັ້ງໃຈອົດທົນພາກພຽນໃນການສຶກສາທຳວິໄນ ເພື່ອເອົາໄປປະພຶດປະຕິບັດແກ່ເຮົາ ເມື່ອເຮົາໃຫຍ່ຂຶ້ນ ໃຫຍ່ຂຶ້ນ ກໍອາໄສນີ້ແຫຼະ ການຝຶກການຝົນນີ້ແຫຼະ ທີ່ຈະໄດ້ຫຼໍ່ຫຼອມເຮົາເປັນຜູ້ໃຫຍ່ໃນເມື່ອໜ້າ ອາໄສການຝຶກນີ້ແຫຼະ. ເອົາສ່ຳນີ້ເນາະ ຍາທ່ານໂອ້ລົມນຳໃນບາງສິ່ງບາງຢ່າງ ເປັນອັນໃດມັນເປັນປະໂຫຍດ ກໍເອົາໄປປະພຶດປະຕິບັດເນາະ ແມ່ອອກກະ ອັນໃດມັນບໍ່ເປັນປະໂຫຍດກະບໍ່ເປັນຫຍັງ ຖິ້ມຢູ່ໃນວັດນີ້ແຫຼະ ບໍ່ຕ້ອງເອົາເມືອດອກ ມັນບໍ່ເປັນປະໂຫຍດ. ຄັນມັນເປັນປະໂຫຍດກະເອົາໄປປະພຶດການປະຕິບັດເນາະ ຝຶກຝົນຫຼໍ່ຫຼອມການປະພຶດການປະຕິບັດທຳເນາະ ຕັ້ງໂຈດຕັ້ງຄຳຖາມຂຶ້ນມາແກ່ເຮົາ ຄືຍາທ່ານຕັ້ງຫົວຂໍ້ໃນທຳເທດວ່າ ເຮົາປະພຶດປະຕິບັດທຳເພື່ອຫຍັງເນາະ ແລະເຮົາໄດ້ຫຍັງ ເຮົາເຂົ້າໃຈຫຍັງ ເຮົາເຂົ້າໃຈເລິກເຊິ່ງສ່ຳໃດໃນການປະພຶດການປະຕິບັດ ເຮົາກໍຈະເຫັນຈຸດຖືກ ຈຸດບໍ່ຖືກ ໂຕດີ ໂຕບໍ່ດີ ໃນການປະພຶດການປະຕິບັດ ເຫັນການກະທຳຂອງເຮົາ ເຫັນຄວາມຄິດຂອງເຮົາ. ສະນັ້ນນະ ເມື່ອເຮົາເຂົ້າອົກເຂົ້າໃຈກ່ຽວກັບທຳມະ ຫຼື ຫຼັກຄຳສອນໃນທາງພຸດທະສາສະໜາແລ້ວ ມີບັນຫາຫຍັງເກີດຂຶ້ນໃນໂຕເຮົາກໍດີ ໃນສັງຄົມກໍດີ ຢູ່ກັບຄົນລອບຂ້າງກໍດີ ກະທຳມະຫັ້ນແຫຼະຊິເປັນຢາເນາະ ທຳມະຫັ້ນແຫຼະຊິເປັນຢາຮັກສາ ຮັກສາຫຍັງ? ຮັກສາຈິດ ຮັກສາໃຈຂອງເຮົາເນາະ ກະທຳມະ ເພາະວ່າທຸກຢ່າງເປັນທຳມະໝົດ ແມ້ແຕ່ໂຕເຮົາກໍດີ ຮ່າງກາຍເຮົາກໍດີ ຊັບສົມບັດທຸກສິ່ງທຸກຢ່າງ ທຸກຢ່າງຢູ່ໃນໂລກນີ້ເປັນທຳມະທັງໝົດ. ຖ້າເຮົາບໍ່ສຶກສາທຳມະແລ້ວ ເຮົາກໍບໍ່ເຂົ້າໃຈ. ເມື່ອເຮົາບໍ່ເຂົ້າໃຈທຳມະແລ້ວ ເຮົາກໍຫຼົງແມ່ອອກເນາະ ເຮົາກໍຫຼົງ ເຮົາກໍລືມເດ້. ລືມຫຍັງ? ລືມຄວາມເກີດ ລືມຄວາມແກ່ ລືມຄວາມເຈັບ ລືມຄວາມຕາຍ ລືມຄວາມພັດພາກ. ເຮົາກໍຫຼົງ ເຮົາກໍລືມ ເຮົາກໍຫຼົງຢູ່ໃນໂລກນີ້ເດ້. ສະນັ້ນຈຶ່ງວ່າທຳມະເປັນຢາຮັກສາຈິດ ຮັກສາໃຈນະ ເພາະວ່າມັນຈຶ່ງໄດ້ຊ່ອຍເຮົາເວລາເຮົາທຸກ. ຖ້າເຮົາບໍ່ທຸກນະ ບໍ່ເຫັນທຸກ ບໍ່ເຫັນທຳມະ ຄືເພິ່ນເວົ້ານະ ຄວາມທຸກນັ້ນແຫຼະເຮັດໃຫ້ເຮົາເຫັນທຳມະ ຄວາມທຸກນັ້ນແຫຼະເຮັດໃຫ້ເຮົາເຂົ້າໃຈທຳມະ ຄວາມທຸກນັ້ນແຫຼະໃຫ້ເຮົາເຂົ້າອົກເຂົ້າໃຈກັບທຳມະແທ້ໆ. ຖ້າເຮົາບໍ່ເຫັນທຸກ ບໍ່ເຫັນທຳມະດອກເນາະ. ເຈົ້າຊາຍສິດທັດຖະ ລາວກໍໃຊ້ເວລາຢູ່ 6 ປີ ທຸກ ຈັ່ງໄດ້ມາຕັດສະຮູ້ເປັນພະພຸດທະເຈົ້າ ຈັ່ງໄດ້ເຫັນທຳມະ ເຂົ້າໃຈທຳມະ ຮູ້ທຳມະ. ເຮົານີ້ກໍຄືກັນ ພໍ່ແມ່ອອກເດີ ຕ້ອງເຫັນທຸກ ເຫັນທຸກ ເຫັນທຳມະ. ສະນັ້ນ ຖ້າພ້ອມພຽງກັນປະພຶດກັນປະຕິບັດ ຢ່າໄປລັງກຽດມັນ ຄວາມທຸກເນາະ. ຄວາມທຸກນັ້ນແຫຼະຄືທຳມະ ເຮັດໃຫ້ເຮົາຮູ້ ເຮົາເຫັນ ເຮົາເຂົ້າໃຈທຸກສິ່ງທຸກຢ່າງ. ບໍ່ຕ້ອງເບື່ອມັນ ຄວາມທຸກ ບໍ່ຕ້ອງໜ່າຍມັນ ຄວາມທຸກ ຄວາມທຸກມັນສອນໃຫ້ເຮົາເຫັນໃຫ້ຮູ້. ຄັນມີແຕ່ຄວາມສຸກນີ້ ຄົນເຮົາກໍເລີງ ຄົນເຮົາກໍລືມ ຄົນເຮົາກໍຫຼົງເນາະ. ຄັນມີແຕ່ສຸກ ບໍ່ເຫັນທຸກເລີຍ ຫຼົງ ລືມ ຫຼົງ ເລີງ ຫັ້ນເດ້. ກໍຫຼົງຢູ່ໃນໂລກອັນນີ້ ລືມໂຕ ລືມຕົນ ລືມທຸກສິ່ງທຸກຢ່າງຫັ້ນແຫຼະ. ຄວາມສຸກນະ ມັນເຮັດໃຫ້ເຮົາຫຼົງ ເຮົາລືມ. ສະນັ້ນຈຶ່ງວ່າຄວາມທຸກນັ້ນມັນດີເນາະ, ຢ່າໄປຄຽດມັນ ຢ່າໄປຮ້າຍມັນ. ຍາມມີຄວາມທຸກຍາມໃດນະ ຍໍມືສາທຸ, ມີຄວາມທຸກຍາມໃດແຫຼະ ຍໍມືສາທຸ. ໂອ້ຍ ມັນເຮັດໃຫ້ເຮົາເຫັນທຳແຫຼະເນາະ ຄວາມທຸກນະ ຍໍມືສາທຸໂລດເດີ ແມ່ອອກເດີ. ຢ່າຮ້ອງ ຢ່າໄຫ້ ຢ່າເສຍອົກເສຍໃຈ. ຍາມຄວາມທຸກເກີດຂຶ້ນມາແລ້ວ ຍໍມືສາທຸ. ມັນມາໃຫ້ທຳມະອີກແລ້ວ ອັນນີ້ນີ້ໂລດ. ໂອ້ຍ ຍໍມືສາທຸ. ນີ້ ຄວາມທຸກມາເລື້ອຍໆ ມັນກໍ ໂອ້ຍ ໄດ້ເຫັນທຳມະອີກແລ້ວ. ນີ້ ນັ້ນ ເຫັນບໍ່ແມ່ອອກ? ແນວນັ້ນໃດ໋. ສະນັ້ນຈຶ່ງວ່າ ການປະພຶດການປະຕິບັດນັ້ນນະ ດີ ດີ ດີ. ເຮົາຈະໄດ້ຮູ້ ເຮົາຈະເຫັນ ເຮົາຈະໄດ້ເຂົ້າໃຈຄວາມເປັນຈິງຂອງຊີວິດ ຄວາມເປັນຈິງຂອງໂລກເນາະ. ເອົາສ່ຳນີ້ເນາະ ມື້ນີ້ເນາະ. ຍາທ່ານໂອ້ລົມໃຫ້ທຳມະ ຂໍ້ຄິດບາງສິ່ງບາງຢ່າງ ໃຫ້ໂອວາດ ໃຫ້ຂວັນກຳລັງໃຈພໍ່ແມ່ຄູບາອາຈານ ພ້ອມພຽງກັນປະພຶດປະຕິບັດ ແລ້ວກໍໃຫ້ຂວັນກຳລັງໃຈແກ່ລູກເນນທີ່ໄດ້ພ້ອມພຽງກັນມາປະພຶດມາປະຕິບັດ ເພື່ອຄວາມພາກພຽນ ຂູດເກົາກິເລດຕັນຫາລາຄະຢູ່ໃນຈິດຢູ່ໃນໃຈຂອງເຮົາ ເພື່ອຈະໄດ້ຄວາມພົ້ນທຸກ ວ່າຊັ້ນຊະ ກະອາໄສການປະພຶດການປະຕິບັດ. ເອົາລະເນາະ ສ່ຳນີ້ ສຸດທ້າຍທ້າຍສຸດນີ້ ຍາທ່ານກໍຂໍອ້າງອີງເອົາຄຸນພະພຸດ ຄຸນພະທຳ ຄຸນພະສົງ ກະຄຸນຄວາມດີທັງຫຼາຍທັງປວງທີ່ເຮົາໄດ້ພ້ອມພຽງກັນປະພຶດປະຕິບັດ ຕັ້ງແຕ່ອະດີດຈົນເຖິງປັດຈຸບັນ ຂໍຄຸນງາມຄວາມດີເຫຼົ່ານັ້ນ ຈົ່ງມາປົກປ້ອງຄຸ້ມຄອງໃຫ້ພະສົງສາມະເນນ ອອກຕົນຍາດໂຍມ ແມ່ຄຳແມ່ຊີທັງໝົດ ຈົ່ງປາສະຈາກທຸກໂສກໂລກໄພ ທຸກສິ່ງທຸກປະການ ປາດຖະໜາສິ່ງໃດເປັນໄປໂດຍຊອບປະກອບໂດຍທຳແລ້ວ ຂໍຄວາມປາດຖະໜາເຫຼົ່ານັ້ນຈົ່ງສຳເລັດ ຈົ່ງສຳເລັດ ຈົ່ງສຳເລັດ ທຸກອັນທຸກອົງ ທຸກທ່ານທຸກຄົນເທີ້ນ.